ນາະ ຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມໃຫ້ຊ່ອງຢູທູບຂອງຊາເດີ. ນີ້ນະ ນີ້ເຮົາມາຄິດໄລ່ຂອບເຂດຂໍ້ນີ້ເດີ ວ່າມັນເທົ່າເທົ່າໃດເນາະ. ເຫັນເຂົາເອົາລົງຢູ່ເຟສບຸກເນາະ ຢູ່ກຸ່ມຄະນິດສາດ ຊັ້ນຈະມາແກ້ໃຫ້ເບິ່ງເດີ. ອັນນີ້ເຂົ້າສູ່ບົດແກ້ເລີຍ. ນ້ອງນັກຮຽນເຂົາວ່າເຮັດງ່າຍ ແຕ່ວ່າແກ້ບໍ່ໄດ້ເນາະ ບາດນີ້ແກ້ເລີຍເນາະ. ໃຫ້ A ເທົ່າຕົວນີ້ເດີ ຂອບເຂດຂອງ x 95 ເອົາສອງໄຂ່ 1 ບວກ 1 ສ່ວນ 3 ບວກ 1 ສ່ວນ 9 ບວກຕໍ່ໆໄປນີ້ນະ ຈົນຮອດບວກ 1 ສ່ວນ 3 ກຳລັງ n ຕົວນີ້ ແລ້ວກໍ 1 ບວກ 1 ສ່ວນ 2 ບວກ 1 ສ່ວນ 4 ບວກຕໍ່ໆໄປຈົນຮອດບວກ 1 ສ່ວນ 2 ກຳລັງ n ອັນນີ້ເນາະ. ເຮົາຈະໄປແກ້ໄດ້ແນວໃດ? ອັນນີ້ມີວິທີງ່າຍໆເລີຍ. ອັນນີ້ເຮົາສັງເກດເນາະ ອັນນີ້ ສັງເກດເຫັນວ່າ 1 ບວກ 1 ສ່ວນ 3 ບວກ 1 ສ່ວນ 9 ບວກຕໍ່ໆໄປຈົນຮອດບວກ 1 ສ່ວນ 3 ກຳລັງ n ນີ້ ເປັນອັນດັບທະວີຄູນນີ້ເດີ ໂດຍທີ່ວ່າຕົວທະວີ r ນີ້ເທົ່າກັບ 1 ສ່ວນ 3 ນີ້ ເພາະເຮົາສັງເກດນີ້ມັນຍົກກຳລັງສອງ ກຳລັງສອງໄປຈົນຮອດຕົວນີ້ເນາະ. ແລະ ເມື່ອເຮົາຮູ້ຕົວນີ້ແລ້ວ ມາອີກຕົວໜຶ່ງຄື 1 ບວກ 1 ສ່ວນ 2 ບວກ 1 ສ່ວນ 4 ບວກຕໍ່ໆໄປ ຈົນຮອດບວກ 1 ສ່ວນ 2 ກຳລັງ n ນີ້ກໍເປັນອັນດັບທະວີຄູນຄືກັນ ໂດຍທີ່ຮູ້ຕົວນີ້ r ຂອງພົດນີ້ກໍຄືກັນເນາະ ເທົ່າກັບ 1 ສ່ວນ 2 ນີ້. ບາດນີ້ເຮົາກໍໄປຈາກສູດເລີຍ ຈາກສູດ ເຮົາກໍມີສູດຂອງອັນດັບນີ້ນະ ອັນດັບທະວີຄູນ ຊອກຫາພົດທົ່ວໄປເນາະ. ອັນນີ້ເຮົາກໍມີສູດພົດທົ່ວໄປຂອງອັນດັບທະວີຄູນນີ້ ນີ້ຄື an ເທົ່າກັບ a1 ຄູນໃຫ້ກັບ r ກຳລັງ n ລົບ 1 ເຊິ່ງຕົວນີ້ຈະເປັນສູດພົດທົ່ວໄປເນາະ. ແຕ່ວ່າເຮົາສັງເກດຈາກຕົວນີ້ນີ້ ແມ່ນຕົວນີ້ເຮົາຮູ້ວ່າຈະຢາກໄດ້ຜົນບວກທັງໝົດຂອງອັນດັບທະວີຄູນຕົວນີ້ Sn ນີ້ເທົ່າກັບ ຕົວນີ້ເຮົາມີຄື a1 ຄູນໃຫ້ກັບ r ກຳລັງ n ນີ້ ລົບໃຫ້ກັບ 1 ສ່ວນໃຫ້ກັບ r ລົບ 1 ຕົວນີ້ເນາະ. ວັນນີ້ເຮົາກໍນຳໃຊ້ຕົວນີ້ໄປເລີຍນະ ເຮົາກໍຈາກຕົວນີ້ ຖ້າເຮົາສັງເກດຈາກຕົວນີ້ເລີຍນະ ເຮົາຈະໄດ້ອັນຂອບເຂດ ເຮົາແກ້ໃສ່ຂອບເຂດເລີຍກໍໄດ້ ເຮົາຮູ້ວ່າ r ນີ້ຄື 1 ຫຼືເຮົາຈະແກ້ວ່າ 1 ບວກ 1 ສ່ວນ 3 ບວກ 1 ສ່ວນ 9 ບວກຕໍ່ໆໄປນີ້ ຈົນມາບວກ 1 ສ່ວນ 3 ກຳລັງ n ນີ້ເທົ່າກັບ ແທນໃສ່ສູດນີ້ຄື 1 ຄູນໃຫ້ຜົນນີ້ແລ້ວ r ຄື 1 ສ່ວນ 3 ທັງໝົດກຳລັງ n ລົບ 1 ສ່ວນໃຫ້ກັບ 1 ສ່ວນ 3 ລົບ 1 ຕົວນີ້ເທົ່າກັບ 1 ສ່ວນ 3 ກຳລັງ n ລົບໃຫ້ກັບ 1 ສ່ວນໃຫ້ກັບ ຕົວນີ້ຄູນເຂົ້າມາຈະກາຍເປັນລົບ 1 ສ່ວນ 2 ເທົ່າກັບ 3 ສ່ວນ 2 ນະ ໂອ້ຍ ຂຽນຜິດ 3 ສ່ວນໃຫ້ກັບລົບ 3 ເນາະ ສ່ວນ 2 ຄູນໃຫ້ກັບ ຕົວນີ້ເຮົາປະຢູ່ແນວນີ້ເລີຍ ຕົວນີ້ນະ ຄູນໃຫ້ຕົວນີ້ເປັນ 1 ສ່ວນ 3 ກຳລັງ n ລົບ 1 ນີ້ ແລ້ວຕົວຕໍ່ມາ ຕົວນີ້ກໍແກ້ຄືກັນ 1 ບວກ 1 ສ່ວນ 2 ບວກ 1 ສ່ວນ 4 ບວກຕໍ່ໆໄປຈົນຮອດບວກ 2 ສ່ວນ 2 ກຳລັງ n ເທົ່າກັບ ໜຶ່ງສ່ວນສອງທັງໝົດກຳລັງ n ລົບໜຶ່ງສ່ວນໃຫ້ກັບໜຶ່ງສ່ວນສອງລົບໜຶ່ງ ເທົ່າກັບ ນີ້ຄືໜຶ່ງສ່ວນສອງກຳລັງ n ລົບໜຶ່ງສ່ວນໃຫ້ກັບ ຂຶ້ນຮ່ວມໄປຈະໄດ້ລົບໜຶ່ງສ່ວນສອງ ເທົ່າກັບລົບສອງຄູນໃຫ້ກັບໜຶ່ງສ່ວນສອງ n ລົບໜຶ່ງ ແນວນີ້ນະ. ບາດນີ້ເຮົາກໍເອົາຕົວນີ້ ນີ້ ເອົາຕົວນີ້ມາແທນໃສ່ a ຫັ້ນ ເຮົາຈະໄດ້ a ເທົ່າກັບຂອບເຂດຂອງ n ເຂົ້າຫາສັງໄຂຂອງ ເອົາຕົວນີ້ເລີຍເນາະ ຂອບຕົວເທິງເຮົາຄິດໄລ່ໄດ້ເປັນລົບສາມສ່ວນສອງ ຄູນໃຫ້ກັບໜຶ່ງສ່ວນສອງກຳລັງ n ໜຶ່ງສ່ວນສາມ ເປັນເລກສາມເລີຍ ໂອເຄ ລົບໜຶ່ງສ່ວນສາມກຳລັງ n ເນາະ ລົບໃຫ້ກັບໜຶ່ງ ຄູນໃຫ້ກັບລົບສອງ ເປັນໜຶ່ງສ່ວນສອງກຳລັງ n ລົບໜຶ່ງ ຕົວນີ້ນະ ລົບກັບລົບນີ້ໝົດນະ ຂອບເຂດຂອງ ເຂົ້າຫາສັງໄຂ ແລ້ວສອງ ນອກຄູນນອກ ໃນຄູນໃນເນຍ ຕົວນີ້ຈະເຫຼືອຢູ່ສາມສ່ວນສີ່ ຂອງຕົວນີ້ເຮົາກໍຢູ່ໃນນີ້ນະ ເຮົາຄຳນວນເລີຍ ປະນີ້ເຮົາແທນເຂົ້າໄປກໍໄດ້ນະ ເຮົາຈະໄດ້ເປັນໜຶ່ງສ່ວນສາມກຳລັງ n ລົບໜຶ່ງ ຄູນໃຫ້ກັບໜຶ່ງສ່ວນສອງກຳລັງ n ໜຶ່ງ ຕົວນີ້ນະ. ນີ້ເຮົາກໍແທນ ໂອເຄ ເອົາລົງເບິ່ງ ໄດ້ແນວນີ້ນະ. ບາດນີ້ເຮົາແທນຂອບເຂດເຂົ້າ ກໍເອົາສັງໄຂເຂົ້າໄປສາມສ່ວນສີ່ ໜຶ່ງ ສາມກຳລັງເອົາສັງໄຂ ລົບໜຶ່ງສ່ວນໃຫ້ກັບໜຶ່ງສ່ວນສອງກຳລັງເອົາສັງໄຂ ລົບໜຶ່ງ ແນວນີ້ນະ ແລ້ວເທົ່າໄປໄດ້. ແລ້ວບາດນີ້ເຮົາມີສູດຄື ຖ້າວ່າສາມກຳລັງອະສັງໄຂຈະເທົ່າກັບອະສັງໄຂ ແລ້ວເຮົາຈະໄດ້ຢູ່ສາມສ່ວນສີ່ ຄູນໃຫ້ກັບໜຶ່ງສ່ວນອະສັງໄຂລົບໜຶ່ງ ສ່ວນໃຫ້ກັບໜຶ່ງສ່ວນອະສັງໄຂລົບໜຶ່ງ ຫົວຜົນນີ້ເທົ່າສູນ ເພາະຈຳນວນຈິງສ່ວນສັງໄຂເທົ່າສູນ ເທົ່າສູນເຫຼືອລົບໜຶ່ງກັບລົບໜຶ່ງ ລົບຫານລົບໄດ້ບວກມາ ເລີຍວ່າ ອັນນີ້ນະກໍໄດ້ບວກແລ້ວກໍໜຶ່ງ ແລ້ວບາດນີ້ ເພາະວ່າຂໍ້ນີ້ມັນກໍຈະເທົ່າກັບສາມສ່ວນສີ່ເນາະ ຂໍ້ນີ້ນະກໍເອົາໄປແທນໃສ່ ດັ່ງນັ້ນນະ ເຮົາມາຕອບເທົ່າກັບສາມສ່ວນສີ່ເນາະ ແບບນັ້ນ.